ສະບາຍດີອາຈານ, ນ້ອງມີຊື່ວ່ານາງລາວພັດ ອິນທະສັກ ເປັນນັກສຶກສາພະຍາບານປີ 1. ມື້ນີ້ນ້ອງຈະມາສາທິດການແຍ່ທໍ່ກະເພາະ ເພື່ອໃຫ້ອາຫານທາງສາຍຢາງ. ກ່ອນທີ່ເຮົາຈະເຂົ້າໄປທັກທາຍຄົນເຈັບ, ເຮົາຄວນສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າແມ່ໄຂ່ ອາຍຸ 50 ປີ ຢູ່ບ້ານໂນນດູ່ ເມືອງນະຄອນປາກເຊ ແຂວງຈຳປາສັກ. ສະບາຍດີແມ່, ດູມີຊື່ວ່ານາງລາວພັດ ອິນໄຊສັກເດີ ເປັນນັກສຶກສາພະຍາບານ. ມື້ນີ້ດູຈະມາແຍ່ທໍ່ກະເພາະໃຫ້ແມ່ເດີ ເນື່ອງຈາກແມ່ກິນອາຫານເອງບໍ່ໄດ້. ຈຸດປະສົງເພື່ອໃຫ້ແມ່ໄດ້ຮັບສານອາຫານຢ່າງຄົບຖ້ວນ. ເຮົາຈະມາລ້າງມືຫ້າຂັ້ນຕອນ. ຂໍອະນຸຍາດເດີແມ່. ແລ້ວເຮົາຈະຈັດທ່ານອນຄົນເຈັບນອນຫົວສູງ 45 ອົງສາ. ແລ້ວເຮົາຈະເອົາວາສະລິນໃສ່ຜ້າແຊ່ ແລ້ວເຮົາຈະເອົາໄຟສາຍມາສ່ອງເບິ່ງຫຼັງຂອງຄົນເຈັບ ວ່າມີບາດແຜບໍ່ ມີຮອຍບາດບໍ່ ມີແນວຕັນບໍ່. ເຮົາກໍຈະມາເຊັດຫຼັງຂອງຄົນເຈັບ. ຂໍອະນຸຍາດເດີ. ເຮົາຄວນເອົາມືຂ້າງທີ່ຖະໜັດຈັບສາຍໄວ້. ເຮົາຈະແທກດັງຄົນເຈັບ ຕັ້ງແຕ່ປີກດັງຫາຕິ່ງຫູ ຕັ້ງແຕ່ຕິ່ງຫູຫາດິ້ນປີກ. ແລ້ວເຮົາຈະເຮັດສັນຍະລັກໝາຍໄວ້ ເອົາສະກອດຕິດ. ແລ້ວເຮົາກໍຈະເອົາວາສະລິນທາສາຍຢາງ. ເຮົາຈະແຍ່ເຂົ້າໄປກະຊາກ ເຮົາແຍ່ ເຮົາຄວນແນມເບິ່ງສີໜ້າຂອງຄົນເຈັບນຳວ່າ ຄົນເຈັບມີອາການໄອ ມີສີໜ້າກ່ຳແດ່ບໍ່. ຖ້າມີການໄອ ສີໜ້າກ່ຳແດ່ ເຮົາຄວນຖອດສາຍໂດຍທັນທີ. ຖ້າເຮົາແຍ່ເຂົ້າໄປຮອດຄໍຫອຍແລ້ວ ໃຫ້ຄົນເຈັບກືນນ້ຳ ກືນນ້ຳແດ່ເດີແມ່. ເຮົາຈະເອົາສະກອດມາຕິດໄວ້ຂ້າງແກ້ມຄົນເຈັບໄວ້ຊົ່ວຄາວ. ເຮົາຈະເອົາບັ້ງສູບ ສູບເຂົ້າໄປເບິ່ງວ່າມີນ້ຳຍ່ອຍໃນກະເພາະບໍ່. ເຮົາຈະທົດສອບເບິ່ງວ່າ ສາຍຢາງຮອດກະເພາະຄົນເຈັບໄດ້ຫຼືບໍ່? ຖ້າເຮົາລູດເຂົ້າຂຶ້ນມາ ຖ້າບໍ່ມີສາຍນ້ຳຍ່ອຍ ແປວ່າສາຍແຍ່ບໍ່ທັນໄດ້ຮອດກະເພາະ, ຖ້າມີແມ່ນສາຍແຍ່ຮອດກະເພາະແລ້ວ. ແລ້ວຂັ້ນຕອນທີສອງກໍຄືການຟັງ. ການຟັງແມ່ນເຮົາຈະສີດເຂົ້າໄປປະມານ 10 ຊີຊີ. ຖ້າສາຍຮອດກະເພາະແລ້ວ ມັນຈະມີສຽງລົງເວລາເຮົາສີດເຂົ້າໄປ. ດຽວເຮົາຈະມາເບິ່ງເອກະສານຂອງທ່ານໝໍວ່າ ທ່ານໝໍໃຫ້ອາຫານຄົນເຈັບປະມານເທົ່າໃດ. ທ່ານໝໍສັ່ງໃຫ້ອາຫານຄົນເຈັບ 2000 ຫາ 3000. ກ່ອນທີ່ເຮົາຈະໃຫ້ອາຫານຄົນເຈັບ ເຮົາຄວນດູດເບິ່ງກ່ອນວ່າ ໃນກະເພາະຄົນເຈັບມີອາຫານຫຼືບໍ່. ຖ້າໃນກະເພາະຄົນເຈັບມີອາຫານ ເຮົາບໍ່ຄວນໃຫ້ອາຫານໂດຍທັນທີ ເພາະວ່າຈະສາມາດເຮັດໃຫ້ຄົນເຈັບເປັນທ້ອງຜູກໄດ້. ຖ້າເຮົາລູດຂຶ້ນມາບໍ່ມີ ແປວ່າໃນກະເພາະຄົນເຈັບບໍ່ທັນມີອາຫານ. ການທີ່ເຮົາໃຫ້ອາຫານຄົນເຈັບ ເຮົາຄວນຖອກນ້ຳໃສ່ກ່ອນເລັກນ້ອຍ ເພື່ອໃຫ້ອາຫານລົງໄດ້ງ່າຍ. ເຮົາຕ້ອງໃຫ້ແບບເພື່ອນເນາະ ສັບກັນກັບນ້ຳ. ເວລາໃຫ້ສານອາຫານ ເຮົາຄວນຍົກສູງ ເພື່ອໃຫ້ອາຫານລົງໄດ້ງ່າຍ. ແລ້ວເຮົາຕ້ອງເບິ່ງເອກະສານນຳວ່າ ທ່ານໝໍໃຫ້ຢາຫຼັງອາຫານຫຼືບໍ່. ຖ້າໃນເອກະສານມີໃຫ້ຢາປະມານ 10 ຊີຊີ ເຮົາຄວນໃຫ້ນ້ຳໄປຕາມຫຼັງຕາມ 10 ຊີຊີ. ການທີ່ໃຫ້ຢາ ເຮົາຕ້ອງເອົານ້ຳລົງໄປກ່ອນ ແລ້ວເຮົາຈຶ່ງໃຫ້ຢາລົງ ແລ້ວກໍໃຫ້ນ້ຳໄປຕາມຫຼັງອີກຄັ້ງໜຶ່ງ 10 ຊີຊີ. ເຮົາຈະບໍ່ຖອກໂດຍທັນທີ ເພາະວ່າຄົນເຈັບຍັງຊິໃສ່ອີກຄັ້ງຕໍ່ໄປ. ຕໍ່ໄປແມ່ນເຮົາຈະມາໃຫ້ຄຳແນະນຳກັບຄົນເຈັບ. ແລ້ວລະເດີພໍ່ ຖ້າພໍ່ມີອາການລະເຄືອງຄໍຫຍັງ ໃຫ້ສາມາດແຈ້ງພະຍາບານໄດ້ເດີ. ແລ້ວເຮົາກະຈະມາຈົດບັນທຶກໄວ້ ອາຫານທີ່ເຮົາໃຫ້ ເຮົາຈະເກັບອຸປະກອນກ່ອນ ແລ້ວຈົດບັນທຶກໄວ້ ອາຫານທີ່ເຮົາໃຫ້ໄປແລ້ວ ແລະ ຢາທີ່ເຮົາໃຫ້ ເວລາ ແລ້ວກະວັນວ່າເຮົາໃຫ້ໄປແລ້ວ ແລ້ວເຮົາກະຈະມາມ້ຽນອຸປະກອນ. ສະເຕເຮົາກໍຕ້ອງເຊັດທຸກຄັ້ງ ກ່ອນເຮັດ ແລະ ຫຼັງເຮັດ. ເຮັດແລ້ວເຮົາຄວນຕິດຕາມອາການຂອງຄົນເຈັບ ວ່າຄົນເຈັບຈະເຈັບທ້ອງບໍ່ ຕິດຕາມເບິ່ງອາການຂອງຄົນເຈັບ ແລ້ວໃຫ້ຄົນເຈັບພັກຜ່ອນໄດ້ຕາມສະບາຍ. ຂໍຂອບໃຈ.